ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ມື້ນີ້ຫັ້ນພາພີ່ພານ້ອງມາທ່ຽວທະເລກາເວສເທີນໄອແລນ ພາຄອບຄົວມາຫຼິ້ນບ້ານພັກ ພາລູກຊາຍມາຫຼິ້ນມາທ່ຽວ ດົນໆມາເທື່ອໜຶ່ງ ເພາະວ່າມັນກໍບໍ່ໄກຈາກບ່ອນເຮົາຢູ່ປານໃດ ປະມານ 4-5 ຊົ່ວໂມງ. ມື້ນີ້ກໍລົດຕິດ ກໍປະມານ 5 ຊົ່ວໂມງເນາະ ເພາະວ່າຊ່ວງນີ້ແມ່ນມາໃນຊ່ວງ July 4 ພີ່ນ້ອງ ຜູ້ຄົນເພິ່ນກໍມາຫຼາຍ ແລະຊິພາພີ່ພານ້ອງມາເລາະຫຼິ້ນນ້ຳທະເລນຳກັນ ແລ້ວກະຊິພາພີ່ນ້ອງມາເລາະແຖວໃກ້ໆ ທັດໆ ແຖວແຄມທະເລຢູ່ກາເວສເທີນເນາະ ວ່າຈະເປັນລັກສະນະໃດຫັ້ນນະ. ອັນນີ້ມັນແຄມຝັ່ງ ແຄມຝັ່ງທະເລ ນ້ຳແຖວນີ້ກະບໍ່ຄ່ອຍໃສປານໃດເນາະ ຫາກລົມເຂົ້າ ອາກາດເຢັນດີຢູ່ ຜູ້ຄົນເພິ່ນກະມາຫຼາຍ ຢູ່ແຖວໃກ້ໆນີ້. ສະບາຍດີ ເຮັດຫຍັງລູກ? ສະບາຍດີແດ່ດີເອີຍ. ສະບາຍດີ ມາຫຼິ້ນນຳກັນເດີ. ບັດນີ້ຈັ່ງຊິພາກັນຍ່າງໄປພຸ້ນ ບ່ອນເຂົາເຈົ້າ ອັນນີ້ຢູ່ຫຼາຍແມ່ນແຖວ ມັນຄ້າຍໆກັບວ່າມີຊິງຊ້າ ມີຫຍັງບ່ອນຫຼິ້ນເດັກນ້ອຍເນາະ. ພວກເຮົາພວມມາຮອດກໍເລີຍວ່າມາລົງຢູ່ນີ້ກ່ອນ ພາລູກຊາຍຫຼິ້ນຢູ່ນີ້ ແລ້ວຈັ່ງຊິພາພີ່ພານ້ອງຍ່າງເລາະໄປພຸ້ນອີກ. ຕຳຫຼວດເພິ່ນມາຍາມຕາມແຄມຝັ່ງທະເລ. ໝາເຂົາ ເຂົາແຕ່ງໃຫ້ໝາເຂົາເປັນເສືອເປັນຫຍັງ. ເຂດແຖວມີຂີ້ດິນ ເຂົາເຈົ້າບໍ່ໃຫ້ອັນນັ້ນ ບໍ່ໃຫ້ຄົນລອຍນ້ຳ ຫ້າມຄົນລອຍນ້ຳ. ພາພີ່ນ້ອງຍ່າງເລາະຫຼິ້ນແຖວແຄມທະເລ ບັນຍາກາດຍາມແລງ ເຢັນສະບາຍ. ແຖວນັ້ນວ່າຊິຍ່າງໄປໃກ້ໆບ່ອນຫຼິ້ນເດັກນ້ອຍ ວ່າຖ້າຈະເດີນຍ່າງໄປຈັກຊິຮອດຫຼືບໍ່ພີ່ນ້ອງ ໄກເຕີບ. ອັນນັ້ນແມ່ນບ່ອນເຂົາເຈົ້າລ້າງກະຕົນກະໂຕ ເວລາຂຶ້ນໄປແຕ່ຫຼິ້ນນ້ຳທະເລ. ຍ່າງໄປເລື້ອຍໆ ຍ່າງເລາະຫຼິ້ນນຳກັນເນາະພີ່ນ້ອງເນາະ. ຍາມຄົນຫຼິ້ນນ້ຳ. ພາກັນຍ່າງເລາະແຄມທະເລ ຍັງບໍ່ທັນໄດ້ຂຶ້ນໄປເທິງເທື່ອ ມາຮອດກໍພາກັນລົງຫຼິ້ນນ້ຳທະເລໂລດ. I think we go in the swimming pool. ອາບນ້ຳລົງເຄື່ອງແລ້ວພຸ້ນແຫຼະ ອາບນ້ຳລົງເຄື່ອງແລ້ວຈຶ່ງຫາເລາະກິນແນວມັນ. ຕອນຍ່າງມາກາງເວັນບໍ່ຮອດແຖວນີ້ ຢູ່ໃນນ້ຳພຸ້ນແຫຼະ ເຂົາເຮັດແລ້ວອອກໄປ ບ່ອນຫຼິ້ນເດັກນ້ອຍ ເຂົາພາລູກພາເຕົ້າເຂົາມາ ອັນນັ້ນ ທ່ຽວຫຼິ້ນ ໄປຂີ່ຊິງຊອກຊິງຊ້າ ເຮັດແລ້ວອອກໄປນ້ຳພຸ້ນ. ພາຕາໂຈມາຕອນຍັງນ້ອຍ ຕອນນັ້ນເຮົາກໍຢູ່ກອງນີ້ເດ້ເນາະ ຕອນເຮົາມາທ່ຽວນັ້ນເນາະ. ຕົກຍາມແລງມາ ເພິ່ນກໍພາກັນເລາະຫຼິ້ນເລາະກິນແລ້ວບາດນີ້. ເອົາພາບບັນຍາກາດໃຫ້ພີ່ນ້ອງເບິ່ງ ຢູ່ຕາມແຄມທະເລກາເວສເຕີນ ມີແຕ່ລົດເຕັມເບິດແຖວນີ້. ຄົນເຂົາກໍຍັງເລາະຫຼິ້ນຢູ່ ຍັງລົງທະເລຫຼິ້ນຢູ່ໄດ໋ ຍາມກາງຄືນກໍໄດ້ ພາກັນອັນ ເຫັນເຂົາໄຕ້ໄຟ ຫາກະປູບໍ ຫາຫຍັງເດ ແນມເບິ່ງເຂົາອັນລົງໄປລຸ່ມຫັ້ນນະ ເຫັນເຂົາພາກັນຍ່າງຢູ່ແຄມຢູ່. ພາບບັນຍາກາດຍາມແລງ ໃຫ້ພີ່ໃຫ້ນ້ອງເບິ່ງ. ເຂົາມ່ວນກັນເນາະ. ເຂົາມ່ວນເຂົາ. ຊ່ວງນີ້ຊິໄດ້ 11 ໂມງນີ້ໄດ໋ນີ້ ແຕ່ວ່າເຂົາກໍຍັງພາກັນຍ່າງເລາະຫຼິ້ນຢູ່ ເພາະວ່າຢູ່ແຄມທະເລມັນເຢັນເນາະ ຍາມອັນຫົວແລງນີ້ກໍເຢັນ ລົມພັດວອຍໆ. ສີມົວໆ ອັນນີ້ໜ້ອຍໜຶ່ງ ແວ່ນລົດອັນນັ້ນ ບໍ່ແຈ້ງປານໃດ. No, sweetheart, too expensive. ຄົນເມືອແດ່ເດ້ໂຈເອີຍ. ຄົນເມືອ ອ່າຮະ ແຖວອັນຈອດລົດແຄມທາງບາງແດ່. ຂີ່ໄກເຕີບແລ້ວກໍຍັງບໍ່ທັນອັນຢູ່ ຍັງບໍ່ທັນວິດ ຍັງມີອັນຄົນຍັງຫຼິ້ນຕໍ່ໆກັນເລີຍ ບ່ອນແຄ ແຄມທະເລ. ນີ້ໝາລາວບັກຄັກໆ ສີ່ໂຕ ຂ້ອຍເຫັນເບິ່ງເວັນນີ້ ຊິຊູມໃຫ້ເບິ່ງພຸ້ນ ລາວພາຍ່າງແຕ່ເວັນພຸ້ນນະ. ເຫັນຕອນນັ້ນເຫັນຢູ່ແຄມທະເລ ພິດບູເລີຍເວີຍພຸ້ນນີ້. ລາຍເສືອລາຍອີ່ຫຍັງຢູ່ໃດ ມີທາສີໃຫ້ອີກ. ລາວຍ່າງຢູ່ແຄມທະເລ ແລ້ວກໍມາຍ່າງຢູ່ເທິງ. ແມ່ນລົດສີມົວໆ ຍັງບໍ່ທັນໄດ້ຮອດອັນນັ້ນ ບ່ອນພັກເທື່ອ. ຂີ່ໄປເລື້ອຍໆ ພາໂຈເດັນຂີ່ລົດເລາະຫຼິ້ນ. ຍາມແລງເນາະໂຈເນາະ ກາງເວັນຫັ້ນກະເບິດມື້ເບິດເວັນແລ້ວ ຫຼິ້ນທະເລ. ຖ້າໂຈເດັນວ່າຍັງບໍ່ທັນໄດ້ກຸ້ມຄ່າເທື່ອ ດົນໆມາເທື່ອໜຶ່ງບໍ່ດຸ. Second time ເອົາ. ໂຮງແຮມແຖວນີ້ ຕິດທະເລເລີຍ ບັກໃຫຍ່ໜຶ່ງ ບັກຫຼາຍໆຊັ້ນເນາະ. ຄົນຢູ່ເຕັມເບິດໄດ໋ນີ້ ມາເບິ່ງເວັນ. ລູກຊາຍກໍທ່ອງນາມສະກຸນຢູ່ເລີຍ ທ່ອງນາມສະກຸນ. ຕົ້ນອີ່ຫຍັງ ຕົ້ນໝາກຕາວ ເຂົາເອີ້ນຕົ້ນອີ່ຫຍັງນີ້? ຕົ້ນໝາກຕານ ຕົ້ນ ມ່ວນບໍ່ໂຈໂຈ? ບ່ອນທີ່ເຂົາມາຍ່າງຫຼິ້ນ ແລ້ວກໍຄົນມາຕຶກເບັດ ມາອອກກຳລັງກາຍ ບ່ອນທີ່ໃຫ້ຄົນຍ່າງຫຼິ້ນ. ແຖວຫັ້ນກໍແມ່ນເຮືອນໃຫ້ຄົນເຊົ່າແຫຼະ ແຖວນັ້ນແມ່ນເບິດ. ເຂົາມາທ່ຽວແລ້ວເຂົາກໍຈອງໄວ້. ບ້ານເຂົາມີຕົ້ນອັນນີ້ຫຼາຍແຖວນີ້.